ເປີດພາບມາກະຢູ່ດິນບ່າວຕູນພີ່ນ້ອງ ກັບນ້ອງບອງ. ກ່ອນອື່ນກະກາບສະບາຍດີສະຫວັດດີເດີພີ່ນ້ອງໝົດສູ່ຄູ່ສູ່ຄົນ ບໍ່ວ່າຈະເປັນຝັ່ງໄທ ຫຼືວ່າຝັ່ງລາວ ຫຼືວ່າຕ່າງປະເທດທີ່ເຂົ້າມາຮັບຊົມຊ່ອງບ່າວຊາຍ ກະຍິນດີເຂົ້າສູ່ຊ່ອງບ່າວຊາຍເດີພີ່ນ້ອງ. ອ້າວ ມື້ນີ້ກະໄດ້ພາບ່າວມິກພີ່ນ້ອງ ເພິ່ນຍັງບໍ່ທັນເຄີຍເຫັນເຮືອນນ້ອງບອງ ແລ້ວກະອ້າຍບ່າວຕູນພີ່ນ້ອງ ກໍເລີຍພາເພິ່ນມາພີ່ນ້ອງ ມາຮອດຈອດເຖິງ. ໄປເບິ່ງກັນເລີຍພີ່ນ້ອງ ບ່າວມິກເຮົາ. ສະບາຍດີເດີບ່າວມິກ. ສະບາຍດີບ່າວຊາຍ ພໍ່ແມ່ພີ່ນ້ອງ. ຈັ່ງໃດມາເບິ່ງດິນນີ້ກະສົມຄວນເນາະ ບ່າວມິກ? ສົມຄວນຢູ່. ໃຫຍ່ບໍ່? ກວ້າງເຕີບພີ່ນ້ອງ. ໃຫຍ່ເນາະ ດິນເພິ່ນ ໃຫຍ່ເຕີບ ກະເນື້ອທີ່ເໝາະສົມພີ່ນ້ອງ. ເໝາະສົມເລີຍ. ເໝາະສົມ ເໝາະສົມກັບຕັ້ງຮ້ານເນາະ. ແມ່ນ ມັນຊິໃກ້ທາງແດ່ ຕັ້ງຮ້ານ ດິນກະງາມ ພໍດີ. ກະມາຍິນດີນຳອ້າຍເພິ່ນເນາະ. ໂດຍ. ເພິ່ນໄດ້ດິນໄດ້ດອນໄດ້ເຮືອນລະພີ່ນ້ອງເອີຍ. ດິນກໍກວ້າງເດ້ພີ່ນ້ອງເອີຍ. ເພິ່ນສັ່ງມາໝົດແລ້ວເດ້ ຍັງແຕ່ຊາຍກັບຫີນເນາະ. ຍັງສອງຢ່າງຫັ້ນແຫຼະເນາະ. ແມ່ນໆໆ ແມ່ນໆ ເພິ່ນເສົາເພິ່ນກໍໄດ້ແລ້ວເດ້ ບ່າວມິກເອີຍ ເສົາເພິ່ນ. ໄປເບິ່ງເສົາເພິ່ນອີກ ໃຫ້ບ່າວມິກ ພາບ່າວມິກມາເບິ່ງພີ່ນ້ອງ. ກະໄດ້ຍິນຄ່າວໆວ່າ ໄດ້ຍິນຄ່າວໆວ່າ ຫາກບໍ່ເຄີຍໄດ້ເຂົ້າມາ. ໂອ້ ບ່າວຊາຍກໍເລີຍພາມາພີ່ນ້ອງເອີຍ. ຊວນບ່າວຊາຍແວ່ມາເບິ່ງ ພີ່ນ້ອງ ເສົາ ນີ້ແຫຼະບ່າວມິກເອີຍ ເສົາ 18 ຕົ້ນ. 18 ຕອນເອົາລົງເສົາ ບ່າວຊາຍກໍບໍ່ໄດ້ຖ່າຍ ຍັງບໍ່ໄດ້ມາເດ້. ມາບໍ່? ບໍ່ ມີແຕ່ຊ່ອງ ເບິ່ງຊ່ອງບ່າວຕຽງ. ເອົາລົງດິນບລັອກບໍ່ມາ? ມີແຕ່ມາລົງ ເອົາລົງດິນບລັອກ. ອໍ ເຂົາເລີກຮຽນໝົດແລ້ວເນາະ. ໂດຍ ກຳລັງເຂົາເລີກຮຽນພີ່ນ້ອງ. ນີ້ແຫຼະ ເສົານີ້ບ່າວຊາຍບໍ່ໄດ້ເອົາລົງ ບ່າວມິກເອີຍ. ອໍ ມາບໍ່ທັນນະ ມື້ລົງເສົາມີແຕ່ນີ້ ເອົາລົງແຕ່ດິນບລັອກບໍ່? ໂດຍ ເອົາລົງດິນບລັອກນີ້ແຫຼະ. ໂອ້ 1000 ກ້ອນພຸ້ນໃດ໋. 1000 ປາຍຕິຊັ້ນ. ໂດຍ 1000 ປາຍ 1000 ປາຍ 1500 ກ້ອນ 3 ຊົ່ວໂມງ ບ່າວມິກ ບໍ່ແມ່ນນ້ອຍໆເດ້ນີ້. 3 ຊົ່ວໂມງ. ໂດຍ. ຈັກຄົນ? ເພິ່ນເອົາລົງສອງຄົນ. ໂອ້ ບ່າວຊາຍມາຊ່ວຍ ມໍຊິແລ້ວແລ້ວນະ. ມາເກືອບບໍ່ທັນເນາະ. ມາເກືອບບໍ່ທັນ. ພີ່ນ້ອງເອີຍ ກະໄດ້ມາເຫັນມື້ແລກພີ່ນ້ອງ. ກຳລັງມາແຕ່ສວນ ເຂົາແນມເບິ່ງຢູ່. ພີ່ນ້ອງເອີຍ ເຂົາມາຈາກສວນກາເຟ ພວກກາເຟກໍຊິເບິດແລ້ວເດ້. ໜ້າໃນສວນກາເຟ. ມື້ນີ້ບໍ່ມີຫຍັງພີ່ນ້ອງ ມີແຕ່ພາບ່າວມິກມາເບິ່ງດິນອ້າຍບ່າວຕູນ ເພິ່ນຍັງບໍ່ທັນເຫັນ. ນີ້ເພິ່ນກໍໄດ້ເຫັນແຫຼະ ເຫັນເສົາເຫັນຫຍັງໝົດແຫຼະ ເຫັນດິນບລັອກ. ທາງຊາຍນີ້ເພິ່ນວ່າຊິໄປປະຢູ່ເຮືອນເດ້ ໄດ້ຍິນເພິ່ນວ່າບໍ່? ຊາຍບໍ່ມີຫຍັງ ຖ້າບັດຍໍ ຖ້າເພິ່ນຊິສັ່ງຊາຍ. ໂອ້ ນີ້ໄດ້ຍິນຂ່າວວ່າມີແຕ່ຊິເອົາມາຫີນ ເອີ້ນນະ ດິນເນາະ ດິນຖົມຢູ່ນີ້ແຫຼະ. ແມ່ນ. ຖົມບ່ອນບ່າວຊາຍທາງມື້ນັ້ນເດ້ພີ່ນ້ອງເອີຍ. ກະໃຜທີ່ເບິ່ງຄລິບຂອງບ່າວຕູນ ແລ້ວກະບ່າວອ້າຍອານົງ ກະເພິ່ນກະຊິເຫັນຢູ່ດອກ ບ່າວຊາຍທາງຢູ່ນີ້ພີ່ນ້ອງເອີຍ. ທາງຊ່ອງບ່າວຊາຍກໍບໍ່ໄດ້ອັບເດດຕອນບ່າວຊາຍທາງດິນບ່າວຕູນ ແລ້ວກະນ້ອງບອງ ບ່າວຊາຍບໍ່ໄດ້ອັບເດດ. ໂອ້ ຖ້າວ່າຂຸດນີ້ກໍຄືຊິຍາກເຕີບເນາະ ຕາມເບິ່ງ. ຍັງບໍ່ຮູ້ເດ້ ບ່າວມິກເອີຍ. ກໍຢ້ານ ນີ້ແຫຼະ. ຕັດ ບ່າວຊາຍຕັດກົກກາເຟເລີຍ ວ່າບ່າວຊາຍບໍ່ໄດ້ປູກ ມີແຕ່ຕັດ. ມີໜ້າທີ່ຮັບພາລະ ກາເຟບໍ່ໄດ້ປູກ ກາເຟຢ່າງດຽວ ຕັດຢ່າງດຽວ. ຕັດກັບທາງແມ່ຂອງບ່າວຕູນເນາະ ພີ່ນ້ອງ ເພິ່ນຕັດຊ່ວຍ. ໂອ້ ຖືວ່າເນື້ອທີ່ນີ້ ອ້າຍຕູນເພິ່ນ ຄັກຫຼາຍພີ່ນ້ອງ ຕັ້ງໃກ້ສາມແຍກເລີຍເນາະ. ໂດຍ ພີ່ນ້ອງ ໂອ້ ກາເຟ ພີ່ນ້ອງເອີຍ ຍັງວ່າ ເປັນ ແມ່ນເປັນ ກຸ ຜູ້ທີ່ຍັງມີ ພີ່ນ້ອງ ຜູ້ທີ່ຍັງມີຮົ້ວມີສວນກາເຟ ປູກບໍ່ທັນໝົດ. ໂອ້ ບ່າວຕູນເພິ່ນຕຽມຮຽບຮ້ອຍເດ້ພີ່ນ້ອງເອີຍ. ບ່າວຝ້າຍບໍ່ໄດ້ເຂົ້າມາ ເພິ່ນຕຽມເຊືອກຟາງຫຍັງໄວ້ຮຽບຮ້ອຍ ທາງອ້າຍບ່າວຕູນເຮົາ. ລາວກໍເກັບບໍ່ທັນໝົດເດ້ກາເຟລາວນີ້. ຍັງ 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 ນີ້ ມັນແມ່ນເຂົາເກັບກາເຟບໍ່? ໂດຍ ໂດຍ ເກັບກາເຟແຫຼະ. ໂອ້ ດົນ ບ່າວຊາຍບໍ່ໄດ້ເຂົ້າມາ ເຂົ້າມາແຕ່ມື້ນັ້ນແຫຼະພີ່ນ້ອງ ຄິດວ່າເພິ່ນຊິມາສົ່ງດິນ ບ່າວຊາຍກໍເລີຍຕັດກົກກະເພາະກາເຟຖິ້ມໝົດພີ່ນ້ອງ ແຕ່ວ່າບ່າວຕູນອັບເດດວ່າ ເຫັນວ່າເອົາມາລົດຄັນດຽວ ເພິ່ນວ່າ ກໍເລີຍຍົກເລີກຊ້ຳ ລົດຫົກລໍ້ພີ່ນ້ອງ ບ່າວຕູນຢາກໄດ້ 10 ລໍ້ ເພິ່ນວ່າ ພີ່ນ້ອງເອີຍ ກໍເລີຍບໍ່ໄດ້ ກໍເລີຍໄດ້ຄັນດຽວ ກໍເຊີນເພິ່ນມາ ເພິ່ນກໍມາໄກພີ່ນ້ອງ ເພິ່ນວ່າຢູ່ອັນນັ້ນ ລີເຈືອງບໍ ກໍເລີຍໃຫ້ທາງຖອກເລີຍ ໂອ້ ເພິ່ນວ່າ ບ່າວຕູນເຮົາໃຫ້ຖອກເລີຍ. ກົກນີ້ຄືຊິແມ່ນມີໝາກເນາະ ເລີຍບໍ່ໄດ້ເກັບ ເລີຍບໍ່ໄດ້ຕັດ. 5 ແມັດບໍ ເພິ່ນວ່າຊິເອົາອອກອີກ 5 ແມັດ. ໂອ້ ພີ່ນ້ອງເອີຍ ກາເຟຍັງເດີພີ່ນ້ອງ ໃຜຢາກມາເກັບກໍມາເກັບໄດ້ພີ່ນ້ອງ ບ່າວຕູນເພິ່ນຈ້າງເພິ່ນວ່າ ມີກົກດຽວນີ້ພີ່ນ້ອງ ບ່ອນທີ່ບໍ່ໄດ້ຕັດ ພໍສາຍບໍ່ໄດ້ຕັດ ມັນຍັງມີໝາກຢູ່ພີ່ນ້ອງເອີຍ ກວ້າງເຕີບແລ້ວນີ້ ຮອດພີ້ພີ່ນ້ອງ ຈາກໜ້າທາງມາຮອດພີ້ ປະມານ 20 ປາຍແມັດເນາະ. ໂດຍ ໂດຍ ໂດຍ. ແຕ່ອັນນີ້ຮອດທາງ 20 ປາຍແມັດ. 20 ປາຍແລ້ວ ນ້ອງເອີຍ ກະດີໃຈນຳອ້າຍເພິ່ນ ແລ້ວກະທາງນ້ອງບອງເພິ່ນເຮົາ. ແມ່ນໆ. ມາອົກມາ ມື້ນີ້ມາອົກດີໃຈ ມາເບິ່ງ ກະດີໃຈນຳເພິ່ນພີ່ນ້ອງ ບໍ່ມີຫຍັງຫຼາຍພີ່ນ້ອງ ດິນເພິ່ນກະກວ້າງຂວາງຢູ່ພີ່ນ້ອງເອີຍ. ເໝາະ ບ່ອນນີ້ກະບ່ອນຈອດລົດບໍ ບ່ອນນີ້ກະຕັ້ງຮ້ານ ໂອ້ ພີ່ນ້ອງເອີຍ ດີໃຈນຳອ້າຍເພິ່ນ. ກາເຟນີ້ຄືຊິຍັງບໍ່ທັນ ມື້ນັ້ນບ່າວຊາຍມາຕັດ ບໍ່ແມ່ນຝົນຕົກບໍວະ? ບໍ່ທັນດົນນະ ກາເຟລາວປູກນີ້ ເພາະວ່າກົກມັນທັນສູງປານໃດ. ຍັງບໍ່ດົນ ປະມານເທົ່າໃດ ປີປາຍບໍ? 4-5 ປີໄດ້ແລ້ວ. ເກັບເລີຍ ບ່າວມິກ ບ່າວຕູນບໍ່ໃຫ້ດອກ ເກັບເລີຍກາເຟເພິ່ນ. ໂອ້ ພີ່ນ້ອງ ໝາກກາເຟກະຍັງຢູ່ ໂອ້ ແດງຈຶ່ງໆ ພີ່ນ້ອງ ເພາະວ່າມັນ ຊ່ວງນີ້ມັນຊິໄດ້ເກັບຫູດເບິດລະ ຕາມເບິ່ງເນາະ ງວດນີ້ເນາະ. ຊິແມ່ນໝາກຫູດລະ ເພາະວ່າສຸກໝົດລະ. ສຸກໝົດລະ. ຄືຊິແມ່ນຖ້າອ້າຍບ່າວຕູນເພິ່ນເກັບ ກໍຄືວ່າຊິຫູດເບິດລະ. ແມ່ນ ໆ ເພາະວ່າໝາກເພິ່ນກໍເປັນງວດສຸດທ້າຍແລ້ວເດ້ພີ່ນ້ອງ. ໂອ້ ສະອອນພີ່ນ້ອງ ກາເຟກໍຂຶ້ນແລ້ວເດ້ຊ່ວງນີ້ 21 22 ພີ່ນ້ອງເອີຍ ມ່ວນພີ່ນ້ອງ. ຜູ້ໃດມີກາເຟເນາະ ບ່າວມິກເນາະ ເຮົາກໍຢາກມີສວນກາເຟເດ້ພີ່ນ້ອງເອີຍ. ຫາກດິນນີ້ງາມເດ້ດິນນີ້ ພີ່ນ້ອງ. ບໍ່ມີຫຍັງຫຼາຍພີ່ນ້ອງ ບ່າວມິກກັບບ່າວຊາຍກໍມີແຕ່ສ່ຳນີ້ແຫຼະພີ່ນ້ອງເອີຍ. ມາສົ່ງບ່າວມິກ ບ່າວຊາຍກໍ ຊວນບ່າວຊາຍມາ. ໂດຍ. ອ່ະ ກໍຊິໄດ້ປິດຄລິບເດີພີ່ນ້ອງເດີ ເພາະວ່າບ່າວຊາຍກັບບ່າວມິກກໍຊິໄດ້ກັບບ້ານແລ້ວພີ່ນ້ອງ. ອ່ະ ມານີ້ກໍກາບສະບາຍດີ ສະຫວັດດີເດີພີ່ນ້ອງໝົດສູ່ຄູ່ສູ່ຄົນ. ກະຜູ້ໃດເຂົ້າມາເບິ່ງຄລິບບ່າວຊາຍ ກະໃຫ້ຈົ່ງມີແຕ່ຄວາມສຸກຄວາມຈະເລີນເດີພີ່ນ້ອງ. ປາດຖະໜາສິ່ງໃດກະຂໍໃຫ້ໄດ້ສິ່ງນັ້ນ ໃຫ້ໄດ້ດັ່ງລົມປາດຖະໜາ. ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ໃຫ້ລ່ຳລວຍໆ ເຮັງໆ ປັງໆ ເດີພີ່ນ້ອງໝົດສູ່ຄູ່ສູ່ຄົນ. ເອົ້າ ຄລິບນີ້ບ່າວຊາຍກະບໍ່ມີຫຍັງຫຼາຍພີ່ນ້ອງ ມາສົ່ງບ່າວມິກ ກະຊິໄດ້ກັບບ້ານພີ່ນ້ອງ. ມາສົ່ງບ່າວມິກເບິ່ງດິນເບິ່ງດອນຂອງອ້າຍບ່າວຕູນ ແລ້ວກະນ້ອງບອງ. ຄລິບນີ້ບໍ່ມີຫຍັງຫຼາຍ ຂໍກ່າວຄຳວ່າສະບາຍດີພີ່ນ້ອງ. ພໍ້ກັນໃໝ່ຄລິບໜ້າເດີພີ່ນ້ອງ ຊິອັບເດດໄປເລື້ອຍໆ ພີ່ນ້ອງ. ບາຍບາຍ.